ເຊື່ອວ່າຫຼາຍຄົນນີ້ມັກໝູກອບຢູ່ແລ້ວເນາະ ເພາະວ່າໂຕຂ້ອຍເອງຂ້ອຍກໍມັກຄືກັນ. ແຕ່ວ່າໃຜທີ່ເຮັດແລ້ວລະບໍ່ກອບ ຢາກໃຫ້ມາຟັງວິທີນີ້ເບິ່ງຄັກໆ. ທີ່ຈິງນະ ໝູກອບນະມັນເຮັດງ່າຍ ແຕ່ວ່າສິ່ງສຳຄັນນະ ຖ້າວ່າໜັງຂອງມັນແຂງ ແລະມັນແຫ້ງດີ ແມ່ນມັນຈະຟູໂລດ. ເປັນໄປບໍ່ໄດ້ ຖ້າວ່າໜັງມັນແຫ້ງ ມັນແຂງຫັ້ນນະ ແລ້ວມັນບໍ່ຟູ ແນວໃດມັນກະຟູແນ່ນອນເນາະ. ກ່ອນອື່ນທີ່ເຮົາຕົ້ມແລ້ວ ທີ່ເຮົາໃສ່ເກືອໄປໜ້ອຍໜຶ່ງ ເຮົາກະມາຈິ້ມ. ເວລາຈິ້ມອັນນີ້ນະ ສຳຄັນຫຼາຍເດີ ເຫັນບໍ່? ນ້ຳມັນມັນຈະອອກເຫຼືອມໆແບບນີ້ນະ ໝາຍຄວາມວ່າເຮົາຈິ້ມຈົນນ້ຳມັນມັນອອກມາ ກະຄືຄວາມຊື້ນຂອງໃນນ້ຳມັນນັ້ນແຫຼະ. ເຮົາແຮ່ງຈິ້ມຫຼາຍເທົ່າໃດແຮ່ງດີ ເພາະວ່າເວລາທີ່ເຮົາອົບ ຫຼືວ່າເຮົາຈືນຫັ້ນນະ ນ້ຳມັນມັນຈະອອກມາຈາກໂຕໜັງ. ນີ້ແຫຼະຄືໂຕຫຼັກທີ່ນ້ຳມັນມັນອອກມາຫຼາຍ ມັນເຮັດໃຫ້ໜັງຟູກອບ. ເອື້ອມນີ້ເອື້ອມແຕ່ເກືອຢ່າງດຽວເນາະ ຄືເກືອນີ້ກະເປັນໂຕທີ່ດູດຊັບຄວາມມັນ ຄວາມແຫ້ງ. ແລ້ວເຮົາກະບັ້ງເປັນເສັ້ນນຳເດີ ເພື່ອໃຫ້ມັນກອບເຂົ້າໄປໃນ ແຕ່ວ່າບໍ່ເຖິງຂັ້ນວ່າເຮັດເປັນເສັ້ນຈົນເຂົ້າໄປເລິກ ເພາະວ່າມັນຈະເຮັດໃຫ້ຊີ້ນມັນແຫ້ງເກີນໄປ ເວລາທີ່ເຮົາເອົາໄປອົບ ຫຼືວ່າໄປຈືນ. ລວກນີ້ກະບໍ່ໄດ້ໃຫ້ສຸກຫຼາຍໃດ ລວກນີ້ແມ່ນໃຫ້ສຸກປະມານ 70% ເນາະ ທາງໃນກະຍັງໃຫ້ມັນມີແດງໆ. ເອື້ອມແລ້ວ ຫຼັງຈາກນັ້ນກະໃສ່ນ້ຳສົ້ມສາຍຊູປະໄວ້ປະມານ 10 ນາທີ. ໃສ່ນ້ຳສົ້ມສາຍຊູໃຫ້ຖ້ວມສະເພາະແຕ່ໜັງມັນເດີ ບໍ່ຕ້ອງຈຳເປັນວ່າຖ້ວມຫຼາຍເກີນໄປ ແລ້ວກະບໍ່ຕ້ອງແຊ່ດົນ ເພາະດຽວມັນຈະມີກິ່ນຂອງນ້ຳສົ້ມມານຳ. ນີ້ແມ່ນໃຊ້ວິທີອົບກ່ອນຈຶ່ງຊິເອົາມາທອດເນາະ ເພື່ອຢາກໃຫ້ມັນລີດນ້ຳມັນອອກມາໃຫ້ຫຼາຍ. ໃຊ້ເວລາອົບຢູ່ທີ່ປະມານ 40 ນາທີຕໍ່ 100 ອົງສາ. ຄວາມວ່ານ້ຳມັນອອກຫຼາຍນະ ນ້ຳມັນນີ້ນະເອົາໄປທອດໄດ້ເລີຍ ຄືທອດນະບໍ່ຕ້ອງໄປເຕີມນ້ຳມັນຫຍັງເລີຍ ເອົານ້ຳມັນຂອງອັນໝູສາມຊັ້ນນີ້ແຫຼະໄປທອດ. ອັນນີ້ແມ່ນເຄາະໃຫ້ເບິ່ງເນາະ. ສຽງແຂງແບບນີ້ແຫຼະແມ່ນຈະກອບຟູດີ. ອັນນີ້ເປັນນ້ຳມັນທີ່ລີດອອກມາ ໂດຍທີ່ບໍ່ຕ້ອງເຕີມນ້ຳມັນເພີ່ມຫຍັງໃສ່ເລີຍເດີ. ແລ້ວກະບໍ່ຕ້ອງຈຳເປັນເປືອງນ້ຳມັນຕື່ມຫຍັງເນາະ ເພາະວ່າມັນເປັນນ້ຳມັນທີ່ຢູ່ໃນຊີ້ນສາມຊັ້ນຢູ່ແລ້ວນະ. ອັນນີ້ແມ່ນເຮົາແພັກປະໄວ້ ເພາະວ່າກິນບໍ່ໝົດ ເອົາໄວ້ມື້ອື່ນໄວ້ຊ່ອງຟຣີດໄດ້ເນາະ. ອັນນີ້ກະໃສ່ໄຟແຮງຫາໄຟປານກາງ ເພື່ອແບບຄັນໄຟແຮງຫຼາຍມັນກະຈະໄໝ້ ຄືເອົາລົງໜ້ອຍດຽວມັນກະຟູກອບແລ້ວນະ ແບບບໍ່ໄດ້ໃຊ້ເວລາຫຍັງຫຼາຍເລີຍ ແຄ່ 5 ນາທີຈືນອັນນີ້ນະ ລະແມ່ນຟູແຮງ. ຍ້ອນຄວາມຊື້ນຂອງໜັງແຫຼະ ມັນອອກໄປຫຼາຍແຮງຫັ້ນນະ ມັນກະເລີຍເຮັດໃຫ້ລົງທອດໜ້ອຍດຽວລະມັນກະຟູຂຶ້ນ. ຖ້າໃຜບໍ່ຢາກທອດນະ ເອົາເຂົ້າເຕົາອົບ ມີແຕ່ວ່າອົບຮອບທີສອງ ເຮົາກະໃສ່ໄຟ 250 ອົງສາ ປະມານ 15 ຫາ 20 ນາທີ ກະໝັ່ນເຊັກເບິ່ງເນາະ ເພາະວ່າເຕົາອົບຂອງແຕ່ລະຄົນກະບໍ່ຄືກັນ ມັນກະຈະຟູຂຶ້ນກອບຄືກັນແບບນີ້ແຫຼະ. ຂໍແຕ່ໜັງມັນແຫ້ງແຂງເນາະ ບໍ່ວ່າອົບຫຼືທອດມັນກະຟູຄືກັນ. ມາຟັງສຽງຄວາມກອບ. ລອງເອົາວິທີນີ້ໄປເຮັດກິນເບິ່ງເດີ.